ຂໍເຂົ້າໄປເບິ່ງທາງໃນເດີ ຈັກໜ້ອຍໜຶ່ງ. ເອົາໃສ່ໄດ້. ໂອ້ ມາບັດນີ້ຕິດຕັ້ງປະຕູແລ້ວຮຽບຮ້ອຍບາດນີ້. ໂອ້ ຄັກເນາະພີ່ນ້ອງ ປະຕູເພິ່ນ ປະຕູພາສຕິກ ຕິດຕັ້ງໂຖຫ້ອງນ້ຳແລ້ວຮຽບຮ້ອຍບາດນີ້. ໂອ້ໂທ້ ພ້ອມໃຊ້ງານ ໜ້າຈະແລ້ວພາຍໃນມື້ນີ້ນັ້ນແຫຼະເນາະ. ໄປຕັດຢູ່ຮ້ານກະບໍ່ມີເວລາອອກໄປເນາະ. ຍັງບໍ່ເຄີຍໄປຈັກເທື່ອເດ້ ບໍ່ຈິດ. ຍັງບໍ່ເຄີຍໄປ ບໍ່ເຄີຍໄປຮ້ານຕັດຜົມຈັກເທື່ອເລີຍບໍ່ນີ້? ບໍ່ເຄີຍເລີຍ. ຍັງບໍ່ໄດ້ເຄີຍເຂົ້າໄປໃສເລີຍ ຕັ້ງແຕ່ມາ. ຕັ້ງແຕ່ມານີ້ ໂດຍ ຢູ່ແຕ່ໄຮ່ຢູ່ແຕ່ນາ. ໂດຍ. ໄປກໍໄປຍາກນີ້ແຫຼະ ບໍ່ຊິເຫັນນີ້ແຫຼະ ຍາກ. ໄປກໍລຳບາກເນາະ. ໂດຍ ລຳບາກຕົວເອງ. ອາດໄປເຮັດງານຢູ່ໄທຈັກປີນະ? ໂອ້ ຫຼາຍປີເດ້ ບໍ່ຈິດ. ຫຼາຍປີ. ໄລ່ລວມແລ້ວກໍຍັງວ່າເຄິ່ງຊີວິດ. ເຄິ່ງຊີວິດ. ໂອ້ ໄປເຫິງອີ່ຫຼີ. ຄຳຄຳແກ້ວທີ່ຫາມາໄດ້ກໍມາປົວຕົວເອງນີ້ແຫຼະ. ໄປປັນປາຍມາ ບໍ່ແມ່ນວ່າບໍ່ໄດ້ເງິນບໍ່ໄດ້ຄຳ ບໍ່ໄດ້ປະໝາດເດ້ ໄປເມືອງໄທກໍໄດ້ຢູ່. ແຕ່ບັ້ນປາຍຊີວິດມາປ່ວຍຊະ ແລ້ວກໍມາຮັກສາຕົວເອງ. ເບິດຕົນເບິດໂຕຍ້ອນ. ວ່າຈິດວ່າຊິຖາມຢູ່ ໄປບັກຫຼາຍປີບໍ່ໄດ້ເງິນບໍ່ວະ? ໄດ້ມາກະເອົາມາຮັກສາຕົວເອງເນາະ. ເງິນກ້ອນສຸດທ້າຍ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສຸຂູສຸຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວ ພີ່ນ້ອງເອີຍ. ສະບາຍດີ ບັນຍາກາດຍາມສວຍໆເນາະ ຕອນນີ້ເວລາປະມານ 9 ໂມງ ບ່າວຈິດໄດ້ເຂົ້າມາຢ້ຽມມາຢາມທາງອ້າຍອາດ. ພໍດີບ່າວຈິດເວົ້າມື້ນັ້ນເນາະ ວ່າຊິເຂົ້າມາຕັດຜົມໃຫ້ທາງອ້າຍອາດ. ມື້ນີ້ກໍມາເຮັດຕາມສັນຍາ ພີ່ນ້ອງເອີຍ ເຂົ້າມາຫາເພິ່ນອີກມື້ໜຶ່ງເນາະ. ມື້ນີ້ບ່າວຈິດເຫັນວ່າ ສັງເກດເຫັນທາງພໍ່ຊ່າງເນາະ ເພິ່ນໄດ້ມາດຳເນີນການເຮັດຕໍ່ ພີ່ນ້ອງເອີຍ. ເອົາ ໄປເບິ່ງນຳກັນເນາະ ເພິ່ນເຮັດດຳເນີນການໄປຮອດໃສແລ້ວ. ໂດຍ ສະບາຍດີເນາະ. ມາຈັກຄົນມື້ນີ້? ມາສາມຄົນເນາະ ທາງນາຍຊ່າງເພິ່ນ. ແວ່ມາເບິ່ງທາງພີ້ກ່ອນ ພີ່ນ້ອງເອີຍ. ໂທ້ ມາເບິ່ງເພິ່ນກ່ອນ ດຳເນີນການໄປຮອດໃສແລ້ວ. ໂອ້ ເທພື້ນບ່ອນນີ້ແລ້ວຮຽບຮ້ອຍເນາະ. ມື້ວານນີ້ຮຽບຮ້ອຍ. ມື້ວານນີ້ບໍ່ນີ້? ແມ່ນ. ສົດໆ ໝາດໆ ເລີຍ ພີ່ນ້ອງເອີຍ. ໄປຮອດຂັ້ນຕອນໃດແລ້ວບັດນີ້? ເຮົາມາຖາມຊ່າງເພິ່ນພີ້ເດີ. ໃສ ໂດຍ ສະບາຍດີເດີ. ຈັ່ງໃດຊິໄປເບິ່ງ ກຳລັງຕິດຕັ້ງບານປະຕູ ພີ່ນ້ອງ. ໄປເບິ່ງຮູ້ຈັກ ຕິດຕັ້ງປະຕູ ແລ້ວກະໂຖຫ້ອງນ້ຳ ຫ້ອງນ້ຳກ່ອນ. ມັນຄືວ່າມັນໄຫຼນະ ກີ້ນີ້ເຮົາໄດ້ຍິນເດີ. ເທພື້ນແລ້ວຮຽບຮ້ອຍ ພີ່ນ້ອງເອີຍ ເນາະ. ໃນຫ້ອງນ້ຳເພິ່ນກະກໍ່ຂຶ້ນບໍ່ສູງ ກໍ່ຂຶ້ນປະມານ ປິດບານປະຕູ. ກຳລັງຕິດຕັ້ງໂຖ ໂຖເພິ່ນກະຄັກເດ້ ພີ່ນ້ອງເນາະ. ໂອ້ ໂຖນັ່ງແບບຊີ້ເລີຍເນາະ ຄັກໆໆ. ບານປະຕູເປັນບານປະຕູພລາສຕິກ. ດຽວໄປຫາທັກທາຍທາງອ້າຍອາດກ່ອນ. ໂອ້ຍ ສະບາຍດີເດີ. ເປັນຈັ່ງໃດ ສະບາຍດີຢູ່ບໍ່? ສະບາຍດີຢູ່. ສຽງຄືຄ່ອຍແທ້. ເອົາໝາກໂມມາຝາກ. ໂອ້ ໜັກໆໆ ໝາກໂມເນາະ ພີ່ນ້ອງ ຊື້ມາຝາກ ພໍໄດ້ ແມ່ນ ພໍໄດ້ພາ ພໍໄດ້ປາດໃຫ້ທາງນາຍຊ່າງເພິ່ນກິນ ພໍມີແຮງເນາະ. ດຳນາແລ້ວບໍ່? ຍັງຢູ່. ມື້ນີ້ ມື້ນັ້ນບ່າວຈິດເວົ້າວ່າຊິມາຕັດຜົມໃຫ້ເນາະ ກໍມາທຳຕາມສັນຍາ ມາວ່າຊິມາຕັດຜົມໃຫ້ແລ້ວມື້ນີ້. ເຮັດໄວຢູ່ເນາະ ທາງພໍ່ຊ່າງເພິ່ນກະ ນີ້ ກຳລັງຕິດຕັ້ງໂຖລະ ເທພື້ນແລ້ວວານນີ້ເນາະ. ກຳລັງດຳເນີນການໃນສ່ວນທາງຫ້ອງນ້ຳກ່ອນ ເຮືອນຄົວຄ່ອຍວ່າກັນເນາະ. ໂດຍ. ເປັນຈັ່ງໃດ ຊາຍເບິດແລ້ວບໍ່? ຊາຍເຫຼືອໜ້ອຍໜຶ່ງ. ຍັງເຫຼືອຢູ່ໜ້ອຍໜຶ່ງເນາະ. ໂອ້ຍ ຊິພໍຢູ່ບໍ່? ສອງສອບເຄິ່ງ. ປູນກະຊິເບິດແລ້ວພີ່ນ້ອງ. ແດງເບິດແລ້ວ. ເບິດງົບແລ້ວ. ເບິດງົບແລ້ວເນາະ. ຍັງຂາດຊາຍພີ່ນ້ອງຕອນນີ້ເນາະ. ຂາດຫຼາຍຢ່າງ. ຂາດຫຼາຍຢ່າງ. ຂາດຊາຍ ຂາດປູນ ຂາດຊາຍ ຂາດປູນ ປູນຂຽວປູນແດງຂາດໝົດເລີຍ. ແລ້ວກະຕະຂໍ ຂໍກະເບື້ອງກໍບໍ່ມີ. ໂອ້ ຂໍກະເບື້ອງກໍບໍ່ມີເນາະ. ເອົ້າເນາະ ຈັ່ງວ່າກັນ ຮອດໃສກໍຮອດຫັ້ນ ພີ່ນ້ອງເອີຍ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ຮຽບຮ້ອຍເນາະ. ກິນກັບຫຍັງຕອນເຊົ້ານີ້? ກັບໝົກໜໍ່ໄມ້. ໝົກໜໍ່ໄມ້. ໃຜຊັ້ນນະ ຜູ້ນ້ອຍນະ? ຫຼານລູກຊ່າງ. ກໍເຫັນຊະເນາະ. ໂດຍ ສະບາຍດີເດີນາງເດີ. ຈັກຄວາມເນາະ ພີ່ນ້ອງ. ເສັດ ທາງແມ່ບົວຄຳໄປໃສ? ໄປດຳນາຊ່ວຍລູກສາວເພິ່ນ. ດຳນາຊ່ວຍລູກສາວ ຢູ່ພຸ້ນລະວະ? ຢູ່ປາກຊ່ອງ. ຢູ່ປາກຊ່ອງ ໄປທາງພຸ້ນເນາະ ໂດຍ ພີ່ນ້ອງ. ນອນຜູ້ດຽວເນາະ? ນອນຜູ້ດຽວສອງຄືນ. ສອງຄືນ ນອນຜູ້ດຽວ ນອນຄັກຢູ່ລະວະ? ແຕ່ປົກກະຕິ. ປົກກະຕິເນາະ. ບ່າວຈິດມາມື້ນັ້ນເພິ່ນບອກວ່າຢາກຕັດຜົມວ່າຊັ້ນເນາະ. ໂດຍ. ມື້ນີ້ກໍເລີຍເອົາອຸປະກອນເນາະ ເອົາອຸປະກອນຕັດຜົມ ໂດຍ ຕັ້ງໃຈວ່າຊິມາເສີມຫຼໍ່ໃຫ້ອ້າຍອາດກ່ອນ. ເອົາ ຕັດບໍ່? ຕັດເລີຍ. ຕັດແລ້ວເນາະ ໄດ້ມາແລ້ວ. ໂດຍ. ຫາໂອກາດມາຍາກເດ້ ບ່າວຈິດກໍໄດ້ຊ່ວງນີ້. ໂດຍ. ຕັດເລີຍບໍ່? ເອົາເລີຍບໍ່? ເອົາເລີຍບໍ່? ຫາບ່ອນກ່ອນ ຕັດຢູ່ບ່ອນໃດ? ເອົາໝ່ອງເກົ່ານີ້. ບ່ອນເກົ່າເນາະ ບ່ອນນີ້ເນາະ. ພີ່ນ້ອງເອີຍ ບ່າວຈິດມາເຮັດຕາມສັນຍາເນາະ. ມື້ນັ້ນເວົ້າກັບທາງອ້າຍອາດວ່າ ມື້ໃດບ່າວຈິດວ່າງຊິເຂົ້າມາຕັດຜົມໃຫ້ເພິ່ນ. ມື້ນີ້ກະຖືໂອກາດວ່າງ ພີ່ນ້ອງເອີຍ ແວ່ເຂົ້າມາຕັດໃຫ້ທາງອ້າຍອາດກ່ອນເນາະ ເພາະວ່າເພິ່ນຊິອອກໄປຕັດກະຍາກ. ຕັດຜົມຕອນນີ້ ບ່າວຈິດຄິດວ່າມັນກະແພງຢູ່ເດ້ເນາະ ພີ່ນ້ອງ. 30,000 ກີບ ຖ້າວ່າຄິດເປັນເງິນບາດກໍປະມານ 50 ບາດນີ້ແຫຼະເນາະ. ແຕ່ວ່າຢູ່ບ້ານເຮົາ 30,000 ກີບນີ້ມັນຄືວ່າແພງສຳລັບຄົນບໍ່ມີລາຍໄດ້ ພີ່ນ້ອງ. ປຶບ ນີ້ ນັ່ງກະຄຸອັນນີ້ ຕ່ຳໂພດເນາະ. ໄດ້ຢູ່ ໄດ້ຢູ່. ບົກມາຫ້ອງບໍ່? ໄດ້ຢູ່ ນັ່ງໂລດ ບໍ່ຕ້ອງຫ່ວງ. ເອົາ ດຽວບ່າວຈິດໄປເອົາອຸປະກອນກ່ອນເດີ. ໂດຍ. ໄປເອົາອຸປະກອນຕັດຜົມກ່ອນເນາະ ພີ່ນ້ອງເອີຍ. ທາງຫ້ອງນ້ຳ ແລ້ວກະເຮືອນຄົວຂອງອ້າຍອາດ ຕອນນີ້ກຳລັງດຳເນີນການຢູ່ເນາະ. ຫ້ອງນ້ຳກຳລັງຕິດບານ ແລ້ວກະຕິດຕັ້ງໂຖສ້ວມ ພີ່ນ້ອງເອີຍ. ນີ້ ອຸປະກອນບ່າວຈິດເອົາມາຄົບມືນະ. ອັນນີ້ກໍຄືຄວາມໃຝ່ຝັນຂອງບ່າວຈິດ ພີ່ນ້ອງເອີຍ ວ່າຢາກຊິເປັນຊ່າງຕັດຜົມເນາະ. ມາລອງມື ມາລອງວິຊານຳອ້າຍອາດກ່ອນມື້ນີ້. ບ່າວຈິດຕັດໃຫ້ເພິ່ນຕັ້ງແຕ່ພຸ້ນເນາະ ຕັ້ງແຕ່ມາຫາເພິ່ນໃໝ່ໆພຸ້ນ 2 ເດືອນໄດ້ແລ້ວມັ້ງ. ເພິ່ນກໍຍັງບໍ່ທັນໄດ້ໄປຕັດທາງໃດຢູ່ເນາະ. ມື້ນີ້ບ່າວຈິດກໍຊິມາຕັດໃຫ້ ຖືວ່າມາລອງວິຊາໄປໃນໂຕເລີຍນະ ພີ່ນ້ອງເອີຍ. ມາລອງວິຊາ ມາຝຶກຝົນວິຊາການຕັດຜົມ ຝຶກໄປໃນໂຕເນາະ. ປຶບ ຕຽມອຸປະກອນກ່ອນເນາະ ພີ່ນ້ອງເອີຍ. ເອົາເນາະ ສະບາຍດີອີກເທື່ອໜຶ່ງເດີ ພີ່ນ້ອງເອີຍ. ສະບາຍດີອີກເທື່ອໜຶ່ງເດີ. ເອົາ ເອົາເລີຍບໍ່? ເອົາເລີຍເດີ ບໍ່ຕິດເດີ. ບໍ່ໄດ້ຄວາມທຳເພງໄດ້ ລຸຍໂລດໄດ້. ລຸຍໄດ້ບໍ່? ລຸຍເລີຍ. ບໍ່ຕ້ອງລີລາເນາະ. ໂດຍ. ຈວດໆເລີຍເດີ. ຈວດໆເລີຍ. ມາ ປຶບ ມາລອງວິຊາ. ບໍ່ໄດ້ຕັດເຫິງໃດ ບ່າວຈິດກໍໄດ້ ຈັກວ່າລືມແລ້ວຈັກ ລືມວິຊາແລ້ວຈັກຕອນນີ້. ບໍ່ລືມດອກ. ຕັດຫົວລາຍຫາງຕໍ່ກໍຢ່າວ່າບ່າວຈິດເດີ. ເປີດຂ້າງຂຶ້ນສູງໆເນາະ. ປຶບ ອາຊີບຕັດຜົມກໍເປັນອາຊີບໜຶ່ງທີ່ບ່າວຈິດມັກ. ແມ່ນ ມັກ ຢາກຈະລອງເປີດຮ້ານນະ ຢາກລອງເປີດຮ້ານເປັນຂອງຕົວເອງ. ແຕ່ ຕ່ວ່າຍັງບໍ່ໝັ້ນໃຈໃນສີມືຂອງຕົວເອງນີ້ແຫຼະ ເລີຍຍັງບໍ່ກ້າເປີດເນາະ ມາຫາປະສົບການກ່ອນ. ເອົາເດີບາດນີ້ ໂດຍ ປຶບ ນີ້ ບໍ່ໄດ້ຕັດຈັກເດືອນ 2 ເດືອນເນາະ ອ້າຍເນາະ. ໂດຍ 2 ເດືອນກວ່າຂຶ້ນມາ ຜົມກໍຢາກຍາວແຮງນະ. ປຶບ ມາຈິດຮຽນຕັດຜົມໃນຢູທູບນີ້ກໍບໍ່ແມ່ນງ່າຍເດ້ ຕັດຜົມນີ້ເນາະ. ຮຽນປີກວ່າພຸ້ນ ຮຽນນຳຢູທູບເດ້. ວ່າຮຽນນຳຄູນຳອາຈານກໍປະມານ 2 ເດືອນກໍເປັນແລ້ວ. ອັນນີ້ຄູຢູທູບ ມັນກໍຈະເຂົ້າໃຈຍາກແດ່ ເພາະວ່າເຮົາບໍ່ມີຄົນບອກເດ້. ຖ້າວ່າໄປຮຽນກໍບໍ່ໄຫວ ສູ້ລາຄາບໍ່ໄຫວ ແພງ. ງ່າຍຂຶ້ນເດີ ຕໍ່ກັນບາດນີ້. ຕັດທາງເທິງນີ້ເອົາສັ້ນໆບໍ່? ໂດຍ ຄືເກົ່າເນາະ ຈັ່ງນານຍາວ. ຂໍໂຊລີລາກ່ອນໄດ້ບໍ່ນີ້? ນີ້ນະ ພີ່ນ້ອງ ໂຊລີລາກ່ອນເນາະ ໂຊອາດກ່ອນ ໂຊລີລາກ່ອນເນາະ. ໂຊສີມືກ່ອນວ່າຊຽນບໍ່ຊຽນນະເນາະ. ໂຊຄວາມໄກເພິ່ນເບິ່ງກ່ອນ. ໄປຕັດຢູ່ຮ້ານກະບໍ່ມີເວລາອອກໄປເນາະ. ຍັງບໍ່ເຄີຍໄປຈັກເທື່ອເລີຍ. ຍັງບໍ່ເຄີຍໄປ ເຄີຍໄປຮ້ານຕັດຜົມຈັກເທື່ອເລີຍບໍ່ນີ້? ເຄີຍເລີຍ. ຍັງບໍ່ໄດ້ເຄີຍເຂົ້າໄປໃສເລີຍ ຕັ້ງແຕ່ມາ. ຕັ້ງແຕ່ມານີ້ ໂດຍ ຢູ່ແຕ່ໄຮ່ຢູ່ແຕ່ນາ. ໂດຍ ໄປກໍໄປຍາກນີ້ແຫຼະ ບໍ່ຊິເຫັນນີ້ແຫຼະ ຍາກ. ໄປກໍລຳບາກເນາະ. ໂດຍ ລຳບາກຕົວເອງ. ໃຫ້ຍ່າງໄປ ບໍ່ມີລົດມີເຮືອ. ຍ່າງໄປ ແຕ່ນີ້ອອກໄປນອກ ອອກໄປຮ້ານຕັດຜົມກໍໄກເຕີບແລ້ວເນາະ. ໂດຍ ຈັກຢູ່ໃສ ຮ້ານຕັດຜົມຍັງບໍ່ຮູ້ເລີຍ. ຍັງບໍ່ຮູ້ອີກ. ໂອ້ ຄັນບ່າວຈິດບໍ່ມາຕັດໃຫ້ນີ້ ກໍຊິປ່ອຍໃຫ້ມັນຍາວເລີຍນີ້. ບໍ່ມີຄົນຕັດໃຫ້ເນາະ. ໂດຍ ປ່ອຍໃຫ້ຍາວເລີຍ. ໂອ້ ບ່າວຈິດມາຕັດໃຫ້ຕອນນັ້ນກໍຍາວເລີຍຕອນນັ້ນ. ໂດຍ ອາດໄປເຮັດງານຢູ່ໄທຈັກປີນະ? ໂອ້ ຫຼາຍປີເດ້ບ່າວຈິດ. ຫຼາຍປີ. ໄລ່ລວມແລ້ວກໍຍັງວ່າເຄິ່ງຊີວິດ. ເຄິ່ງຊີວິດ. ໂອ້ ໄປເຫິງອີ່ຫຼີ. ຄຳຄຳແກ້ວທີ່ຫາມາໄດ້ກໍມາປົວຕົວເອງນີ້ແຫຼະ. ໄປບັ້ນປາຍມາ ບໍ່ແມ່ນວ່າບໍ່ໄດ້ເງິນບໍ່ໄດ້ຄຳ ບໍ່ໄດ້ປະໝາດເດ້ ໄປເມືອງໄທກໍໄດ້ຢູ່. ແຕ່ບັ້ນປາຍຊີວິດມາປ່ວຍຊະ ແລ້ວກໍມາຮັກສາຕົວເອງ. ເບິດຕົນເບິດໂຕຍ້ອນ. ບ່າວຈິດວ່າຊິຖາມຢູ່ ໄປບັກຫຼາຍປີບໍ່ໄດ້ເງິນບໍ່ວະ? ໄດ້ມາກະເອົາມາຮັກສາຕົວເອງເນາະ. ເງິນກ້ອນສຸດທ້າຍວ່າຈະໄວ້ບັ້ນປາຍຊີວິດ ກໍເອົາມາປົວຕົວເອງ. ເງິນວ່າຊິເອົາມາກິນມາໃຊ້ບັ້ນປາຍຊີວິດເນາະ. ໂດຍ ບັດເອົາມາ ບໍ່ໄດ້ປະໝາດໄດ້ ໄປເມືອງໄທ ຮັກສາຕົວເອງ. ແມ່ນໆ ໄປໄທນີ້ບ່າວຈິດກໍບໍ່ໄດ້ປະໝາດເປັນຫຍັງ ໄດ້ຄັກຢູ່ ໄດ້ຫຼາຍກວ່າບ້ານເຮົາຢູ່ເນາະ. ໂດຍ ບ້ານເຮົາໄດ້ໄປສອງສາມເທົ່າພີ່ນ້ອງ ສອງສາມເທົ່າກວ່າບ້ານເຮົາ. ຜ່ານໄປ 1 ຊົ່ວໂມງພີ່ນ້ອງເອີຍ ຕັດຜົມບໍ່ແມ່ນງ່າຍໆເນາະ ບ່າວຈິດຕັດນີ້ ຕັດເພື່ອຊິແລ້ວ. ໂອ້ ທາງອາດເພິ່ນເປັນຈັ່ງໃດບາດນີ້ເນາະ ເບິ່ງກ່ອນພີ່ນ້ອງເອີຍ ມາເບິ່ງນຳກັນ ຜ່ານຢູ່ບໍ່ ຫຼືວ່າຍັງບໍ່ຜ່ານ? ຊົງເປີດຂ້າງຂຶ້ນເນາະ ເປີດຂ້າງຂຶ້ນ ມາເບິ່ງມາຊົມນຳກັນພີ່ນ້ອງເອີຍ. ຕອນນີ້ກະຖືວ່າ ສຳເລັດເສັດສິ້ນ ສຳເລັດເສັດສິ້ນ ວ່າຊິເລັມອອກອີກຢູ່ຈັກໜ້ອຍ ຫາກຢ້ານອ້າຍອາດເພິ່ນເມື່ອຍນັ່ງ ເລັມໄປເລັມມາຢ້ານອອກເບິດຫົວເນາະພີ່ນ້ອງເອີຍ. ອັນນີ້ຍັງບໍ່ງາມ ອັນນັ້ນຍັງບໍ່ງາມ ເລັມອອກ ເລັມອອກ ຕັດແທ້ໂລດເລີຍບາດນີ້. ກໍເປັນປະມານນີ້ພີ່ນ້ອງ ເປັນຈັ່ງໃດເນາະ ພໍໃຊ້ໄດ້ຢູ່ບໍ່ ຜ່ານຢູ່ບໍ່? ຄອມເມັນມາບອກບ່າວຈິດແດ່ເນາະ ພໍຊິເປີດຮ້ານໄດ້ຢູ່ບໍ່ພີ່ນ້ອງເອີຍ. ເອົ້າ ທາງນາຍຊ່າງບໍ່ຕັດບໍ່? ຕັດຢູ່ບໍ່? ເອົ້າ ຄືມີປະມານນີ້ພີ່ນ້ອງ ນີ້ເນາະ ໂອເຄບໍ່? ເອົາ ໃຫ້ເຍືອງແວ່ນເບິ່ງກ່ອນ ໃຫ້ອາດເຍືອງແວ່ນເບິ່ງກ່ອນ ເອົາ ເປັນຈັ່ງໃດ? ໂອເຄ ໂອເຄຢູ່ເນາະ ລາຍແດ່ກະຢ່າມັນເນາະ. ໂດຍ. ໂອເຄຊັ້ນເນາະ ຮຽບຮ້ອຍບາດນີ້ ໄປເນາະ ຫາລ້າງຕົນລ້າງໂຕ ອາບນ້ຳອາບໃນ ອາບນ້ຳອາບໃນ ປຶບ ໂອ້ ຄັກຢູ່ໃດເນາະ ຍັງກວ່າຜູ້ບ່າວສ່ຳນ້ອຍບາດນີ້ ອຶບ ໂອເຄ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ຖືວ່າຊ່ອຍກັນເນາະ ບ່າວຈິດກະລອງວິຊາ ໄປ ລ້າງໂຕ ລ້າງໂຕ ໂອເຄເລີຍລະ ສ່ຳນີ້ ຖືວ່າແປນຫົວ ພໍເບິ່ງຢູ່ເນາະ ບໍ່ໄດ້ຖືວ່າຂີ້ຮ້າຍເດ້. ເອົ້າ ໄດ້ຫຍັງສູ່ຊ່າງກິນມື້ນີ້? ເພິ່ນມາກິນເຂົ້າຢູ່ເຮືອນເພິ່ນ. ມາກິນຢູ່ເຮືອນເນາະ ບໍ່ໄດ້ລ້ຽງເຂົ້າ ມີແຕ່ປາດໝາກໂມນະສູ່ເພິ່ນກິນ ໝາກໂມບ່າວຈິດເອົາມາຕ້ອນ. ນີ້ເນາະ ອັນນີ້ກໍເປັນເຮືອນຄົວ ແລ້ວກໍຫ້ອງນ້ຳພາຍໃນໂຕ ພີ່ນ້ອງເອີຍ ມີສອງຢ່າງເນາະ. ຕອນນີ້ກຳລັງຕິດຕັ້ງໂຖສ້ວມ ແລ້ວກະປະຕູ ນ້ຳເຈີນເທີນຢູ່ເນາະ ເພື່ອຊິຕັກນ້ຳອອກອີກ ບໍ່ແມ່ນງ່າຍພີ່ນ້ອງ. ຮຽບຮ້ອຍ ນີ້ ຕອນນີ້ກະມີບັນຫາເນາະ ຊາຍບໍ່ພໍ ໂອ້ ຍັງບໍ່ຫຼາຍ ຍັງໄດ້ປະມານອີກລໍ້ສອງລໍ້ນະ. ຢ້ານກໍ່ບໍ່ແລ້ວຢູ່ ພີ່ນ້ອງ ຍັງຫຼາຍຢູ່ ພີ້ ຍັງແຈນີ້ກັບແຈນັ້ນ. ເອົາ ຖ້າຕິດຕາມກັນຕໍ່ໄປເນາະ ຮອດໃສກະຮອດຫັ້ນ ໂຈະໄວ້ກ່ອນເນາະ ຖ້າວ່າມີງົບຈັ່ງຄ່ອຍເຮັດຕໍ່. ລ້າງມືບໍ່? ໄປໆ ລ້າງມືກ່ອນພີ່ນ້ອງ ອຶບ ລ້າງມືລ້າງຕົນລ້າງໂຕກ່ອນ ໄປຈິດກໍໄດ້ ມາ ເອົາເລີຍ. ມາເບິ່ງເພິ່ນສະຫົວກ່ອນ. ຄ່ອຍໆສະເນາະ ເກົາແຮງບໍ່ໄດ້. ມັນການຊົງໂຕມັນບໍ່ດີແບບນີ້ແຫຼະ. ການຊົງໂຕບໍ່ດີ ຄືເຮົານີ້ຖູຕູດໆໆ ເຮົາຄົນປົກກະຕິເນາະ ຄືເພິ່ນກະຄ່ອຍ ສະຫົວຮຽບຮ້ອຍ ບາດນີ້ເນາະ ບໍ່ໄດ້ສະຈັກມື້ລະ? ສອງມື້ ສອງມື້. ມື້ນີ້ຕັດຜົມກະສະເລີຍ ມາເສີມຫຼໍ່ໃຫ້ເພິ່ນມື້ນີ້ ມາເສີມຫຼໍ່ ປ່ຽນຊົງຜົມ ມາຕັດຜົມໃຫ້. ໂອ້ ເນາະ ທາງພຸ້ນ ທາງນາຍຊ່າງກະຫາຄັນຮົ່ມມາແລ້ວບາດນີ້ ມັນຮ້ອນແດດ ເປັນຫຍັງ ກຳລັງປະສົມປູນ ເພື່ອຊິໄດ້ດຳເນີນການເຮັດວຽກເຮັດງານເພິ່ນຕໍ່. ກັບກ່ອນເດີ ກັບກ່ອນ ກັບກ່ອນ. ຄັນຮົ່ມເພິ່ນກະກະປຸກກະປ່ອງຢູ່ເນາະ ເປັນຮອຍກະປຸກກະປ່ອງຢູ່ພີ່ນ້ອງ. ຂໍເຂົ້າໄປເບິ່ງທາງໃນເດີ ຈັກໜ້ອຍໜຶ່ງ. ອຶບ ເນາະ ໃສ່ໄດ້. ໂອ້ ມາບາດນີ້ຕິດຕັ້ງປະຕູແລ້ວຮຽບຮ້ອຍບາດນີ້. ໂອ້ ຄັກເນາະພີ່ນ້ອງ ປະຕູເພິ່ນ ປະຕູພລາສຕິກ ຕິດຕັ້ງໂຖຫ້ອງນ້ຳແລ້ວຮຽບຮ້ອຍບາດນີ້. ໂອ້ໂທ້ ພ້ອມໃຊ້ງານ ໜ້າຈະແລ້ວພາຍໃນມື້ນີ້ນັ້ນແຫຼະເນາະ. ຄັກຢູ່ ຫ້ອງນ້ຳກະກວ້າງນະ ກວ້າງຄັກຢູ່. ນີ້ ບ່ອນນີ້ກະເຮັດເປັນບ່ອນອາບນ້ຳເນາະພີ່ນ້ອງ ບ່ອນນີ້ ໂຊນນີ້ ອັນນີ້ກະເປັນບ່ອນທຳທຸລະ. ບ່າວຈິດມັກເລີຍເນາະ ໂຖສ້ວມເພິ່ນແບບຫຼູພີ່ນ້ອງ ຄັກ ແບບໂຖສ້ວມແບບນັ່ງເນາະ ໂຖສ້ວມແບບ ແບບນັ່ງແບບບໍ່ຕ້ອງນັ່ງຍໍ້ຫັ້ນນະ. ລາຄາກໍຄືຊິແພງຢູ່ເດ້ແບບນີ້ເນາະ. ເຮັດໄດ້ປະມານ 40-50% ແລ້ວເນາະ. ຫ້ອງນ້ຳໜ້າຈະແລ້ວພາຍໃນມື້ນີ້ ເພາະວ່າເພິ່ນກໍຕິດຕັ້ງແລ້ວຮຽບຮ້ອຍ ໂຍງທໍ່ລົງໄປຫາໂຖແລ້ວຮຽບຮ້ອຍ ພີ່ນ້ອງເອີຍ. ເອົາເນາະ ກໍຈະມີປະມານນີ້ແຫຼະ. ມື້ນີ້ບ່າວຈິດກໍມາຕັດຜົມໃຫ້ທາງອ້າຍເພິ່ນຕາມຄຳສັນຍາມື້ນັ້ນເນາະ ທີ່ບ່າວຈິດໄດ້ເວົ້າໄວ້ວ່າຊິມາຕັດຜົມໃຫ້ເພິ່ນ ກະຮຽບຮ້ອຍບາດນີ້. ຄືປະສົມປູນ ເພິ່ນຊິກໍ່ຕໍ່ໄດ້ນີ້ເນາະ. ໂດຍ. ໂອ້ ຂອບໃຈຫຼາຍໆເດີ ບ່າວຈິດເດີ. ໂດຍ. ຕັດຜົມໃຫ້. ບໍ່ເປັນຫຍັງເນາະ. ຂໍໃຫ້ຈະເລີນໜ້າທີ່ການງານ ເປັນຊ່າງໄວໆ. ໂດຍ ສາທຸ ສາທຸເນາະ. ສົມຕັ້ງໃຈຢາກເປີດຮ້ານ ໄດ້ເປີດຮ້ານ. ສາທຸ. ໂດຍ. ຈັ່ງໃດ ບ່າວຫົວບໍ່ບັດນີ້? ບ່າວຫົວ. ບ່າວຫົວຍັງຍ່ອງເນາະ. ບ່າວຫົວຍັງຍ່ອງ. ຄັກແລ້ວບັດນີ້. ຊິຫຼາຍເດືອນຢູ່ດອກບັດນີ້. ແມ່ນ. ຢ່າງໜ້ອຍກໍ 3 ເດືອນ. ໂອ້ ເດືອນໜຶ່ງ ບ່າວຈິດກໍຄິດວ່າມັນກໍຍາວແລ້ວນະ ເດືອນໜຶ່ງເນາະ ມັນຍາວໄວເດ້ຜົມ. ຕັດງ່າຍຍິ່ງນັ້ນເນາະ ບ່າວຈິດເນາະ ຄູ່ມື້ເນາະ. ແມ່ນ. ເອົ້າ ຄັກບໍ່? ໂດຍ. ພຸ້ນແຫຼະເນາະ ຖ້າວ່າບັດໜ້າ ຖ້າວ່າບ່າວຈິດຍັງຢູ່ແຖວນີ້ເດ້ ຖ້າວ່າບໍ່ລົງໄທປະກ່ອນ ຊິມາແວ່ມາຕັດໃຫ້ອີກຢູ່ດອກ. ໂດຍ. ນີ້ເຮືອນຄົວ ແລ້ວກະຫ້ອງນ້ຳ ໄດ້ຈັກເປີເຊັນແລ້ວນະ ສ່ຳນີ້ເນາະ? ຫ້ອງນ້ຳໜ້າຈະແລ້ວມື້ນີ້ເນາະ. ໂດຍ. ເພິ່ນຕິດຕັ້ງເສັດສິ້ນຮຽບຮ້ອຍ ຕັ້ງໂຖຮຽບຮ້ອຍ ພີ່ນ້ອງເອີຍ ຕິດບານປະຕູຮຽບຮ້ອຍ. ອ້າຍອາດຊິມີຫ້ອງນ້ຳໃຊ້ແລ້ວບັດນີ້. ຍັງຂາດຫຼາຍຢ່າງຢູ່. ຍັງຢູ່ບໍ່? ບໍ່ແລ້ວດອກ. ອຸປະກອນເນາະ ຂາດ ຊາຍກໍເບິດ ປູນກໍເບິດ. ແຕ່ວ່າຫ້ອງນ້ຳນີ້ໜ້າຈະໃຊ້ໄດ້ຢູ່ແລ້ວຫວາ? ໃຊ້ໄດ້ແລ້ວ. ກໍດີໃຈແລ້ວສ່ຳນີ້. ຖືວ່າບໍ່ຕ້ອງແລ່ນໄປທົ່ງນາເນາະ ບັດນີ້ເນາະ. ໂດຍ. ນີ້ແດດປຶບ ເຂົ້າຫ້ອງນ້ຳນີ້ ຫ້ອງນ້ຳຮຽບຮ້ອຍ ພີ່ນ້ອງເອີຍ. ໂດຍ. ເກືອບ 100% ແລ້ວ ມີແຕ່ວ່າເຮືອນຄົວນີ້ແຫຼະ ຍັງຂາດຫຼາຍຢ່າງຢູ່ເນາະ. ໂດຍ. ຍັງຂາດອຸປະກອນ ແຮ່ຊາຍ ພີ່ນ້ອງເອີຍ. ແຮ່ມັນພໍຢູ່ບໍ່? ຍັງຂາດຊາຍ ຂາດປູນ ຂາດປູນ ຂາດ ຂໍເກາະກະເບື້ອງ. ຂໍເກາະກະເບື້ອງ ມີກະເບື້ອງກໍມີຢູ່ເນາະ ພີ່ນ້ອງ. ກະເບື້ອງຄືຊິເອົາຕົວເກົ່ານີ້ແຫຼະໃສ່. ຕົວເກົ່າກໍຄັກຢູ່ເດ້ ຕົວເກົ່າກໍເນາະນີ້. ໂດຍ. ໃສ່ໄປກ່ອນ. ເອົ້າ ຈັ່ງຊັ້ນບ່າວຈິດເມືອປະກ່ອນເດີບັດນີ້ເດີ. ໂດຍ ເດີນທາງປອດໄພເດີ. ໂດຍ. ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່. ໂດຍ. ເອົ້າ ເດີນທາງໄປກ່ອນບັດນີ້. ສະບາຍດີເດີອ້າຍອາດເດີ. ສະບາຍດີ. ແວ່ມາເບິ່ງທາງນີ້ກ່ອນ ກ່ອນຊິເມືອພີ່ນ້ອງ. ກຳລັງຊິດຳເນີນການກໍ່ໃນສ່ວນທາງດ້ານນີ້ບັດນີ້. ປະສົມປູນກໍ່ທາງນີ້ເນາະ ກະຖ້າຕິດຕາມເບິ່ງນຳກັນຕໍ່ໄປ ວ່າຊິໄປຮອດໃສເນາະ ຊິເຮັດຮອດໃສພີ່ນ້ອງເອີຍ. ອິນບັອກເພິ່ນກໍມີປະມານນີ້ເນາະ ຄິດວ່າໜ້າຈະບໍ່ພໍພີ່ນ້ອງ. ກະຖ້າເບິ່ງງົບເນາະ ຖ້າວ່າເພິ່ນມີງົບອີກ ພຸ້ນແຫຼະຊິໄດ້ດຳເນີນການເຮັດຕໍ່ ສານຕໍ່ນະ ຄ່ອຍໆເປັນຄ່ອຍໆໄປເນາະ. ຄ່ອຍໆເປັນຄ່ອຍໆໄປ ເຮັດເທື່ອລະເລັກເທື່ອລະໜ້ອຍ ດຽວມັນກະແລ້ວເອງມັນ ເປັນຈັ່ງໃດ. ໂອເຄເນາະ ສຳລັບຄລິບນີ້ບ່າວຈິດກໍມີພຽງສ່ຳນີ້ເດີ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ ຝາກກົດໄລກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ. ເອົາ ສຳລັບຄລິບນີ້ບ່າວຈິດຂໍໂຕລາໄປກ່ອນເດ້ບັດນີ້ ຂໍໂຕລາເມືອກ່ອນເນາະ. ເອົາ ທ້າຍທີ່ສຸດນີ້ແລ້ວ ບ່າວຈິດກໍຂໍເອີ່ຍຄຳວ່າ ສະບາຍດີ ບາຍບາຍ.